ສະບາຍດີເນາະ ບໍ່ໄດ້ພໍ້ກັນດົນລະ ບໍ່ໄດ້ອັດຄລິບລົງດົນລະ. ອັນນີ້ກໍຄືທາງລົງໄປເຂື່ອນປາກລາຍເນາະ ຢູ່ເມືອງປາກລາຍນະ ເຂື່ອນໃໝ່. ແຕ່ບ່ອນທາງແຍກເຂົ້າໄປກໍປະມານ 8 ໂລປາຍເນາະ ຕາມທີ່ເບິ່ງຕາມໂລເຄຊັນນະ. ນີ້ກໍຄືລະຫວ່າງຫົນທາງທີ່ວ່າລົງໄປຫາເຂື່ອນ ຢູ່ໃນເຂື່ອນນັ້ນກໍ ຕາມທີ່ວ່າຖາມໂຊເຟີລົດ ເພິ່ນກໍບອກວ່າບໍ່ມີບ້ານຄົນຫຼາຍດອກເນາະ ມີແຕ່ບ່ອນເປັນຮ້ານ ເປັນບ່ອນໃຫ້ເຊົ່າ ເປັນຮ້ານຄົນຈີນຄົນລາວກໍມີຢູ່ ແຕ່ວ່າບ້ານນ້ອຍໆ ປະມານນີ້ແຫຼະ ແຕ່ກໍໄປເບິ່ງນຳກັນຕົວຈິງ. ແຕ່ນີ້ກໍຊິເບິ່ງ ເຮັດເປັນສອງ EP ຊະເນາະ EP ນີ້ກໍຊິເອົາປະມານວ່າເບິ່ງຖະໜົນຫົນທາງໄປກ່ອນນັ້ນແຫຼະ ຈັກເລັກຈັກນ້ອຍ ແລ້ວກໍສ່ວນ EP ຕໍ່ໄປຕື່ມກໍຈັ່ງຄ່ອຍໄປເບິ່ງແຖວສະຖານທີ່ເຂດເຂື່ອນນັ້ນແຫຼະເນາະ ໜ້າເຂື່ອນ ບໍ່ແມ່ນໂຕເຂື່ອນແທ້ເດ້ ແຖວໜ້າເຂື່ອນ ເຮົາຊິໄປບ່ອນໜ້າ ບ່ອນແຖວນັ້ນແຫຼະ ທາງໜ້ານັ້ນແຫຼະ. ອັນນີ້ກໍຄືຣີວິວຫົນທາງເຂົ້າໄປ ກ່ອນຊິມານີ້ກໍ ເພາະວ່າອັນນີ້ກໍບໍ່ເຄີຍມາຈັກເທື່ອເນາະ ກໍເລີຍວ່າເບິ່ງໄປນຳກັນ ຄິດວ່າແຕ່ທາງຊິບໍ່ດີເນາະ ແຕ່ວ່າເບິ່ງຕົວຈິງແລ້ວ ໂອ້ ທາງດີ ເພິ່ນກໍປູອັນນີ້ຄັກແນ່ເນາະ ປູຢາງເຂົ້າໄປຄັກແນ່. ຜູ້ໃດບໍ່ເຄີຍເຫັນເນາະ ບໍ່ແມ່ນຄົນແຖວເຂດນີ້ກະເບິ່ງໄປນຳກັນເດີ ຜູ້ໃດຢາກມາ. ຢູ່ບົນເຂື່ອນນີ້ກະເພິ່ນກະຮັບສະໝັກຄົນເຮັດວຽກຫັ້ນນະ ມີຫຼາຍໆໜ້າທີ່ຕຳແໜ່ງຢູ່. ສົນໃຈກໍລອງມາສະໝັກເບິ່ງ. ຂ້າພະເຈົ້າລະບັງເອີນໄດ້ຜ່ານມາທາງນີ້ ກໍເລີຍວ່າບັນທຶກວິດີໂອຊະ ຈັກເລັກຈັກນ້ອຍ ມາຝາກຕ້ອນພີ່ນ້ອງ FC ເນາະ ຜູ້ທີ່ຕິດຕາມ ພໍໄດ້ເຫັນຫຼາຍໝ່ອງຫຼາຍບ່ອນນະ. ອັນນີ້ຢູ່ເມືອງປາກລາຍເນາະ ແຂວງໄຊຍະບູລີເດີ ແຕ່ນະຄອນຫຼວງວຽງຈັນມາກໍປະມານ 200 ປາຍກິໂລ ແຕ່ນະຄອນຫຼວງມາປະມານນັ້ນ. ກະເສັ້ນທາງລະຫວ່າງນະຄອນຫຼວງມາກະທາງແບບນີ້ແຫຼະເນາະ ທາງປູຢາງ ແຕ່ວ່າກະມີບາງບ່ອນກະເປ່ເພແດ່ ແຕ່ກະໄປໄດ້ຢູ່ ກະຖືວ່າໂອເຄຢູ່ຫັ້ນແຫຼະ ຄ່ອຍໄປຄ່ອຍມາເອົາ. ກະຊິບໍ່ເວົ້າຫຍັງຫຼາຍດອກເນາະ ມັນກະບໍ່ມີຫຍັງໃຫ້ວ່າ ກະມີແຕ່ເບິ່ງໄປນຳກັນນັ້ນລະ ເບິ່ງຈັ່ງຊີ້ ເບິ່ງຖະໜົນຫົນທາງ ວ່າຊັ້ນຊະ. ຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເດີ. ຊ່ອງນີ້ກະຊິເປັນການຖ່າຍຣີວິວຖະໜົນຫົນທາງ ຫຼືວ່າສະຖານທີ່ຕ່າງໆຫັ້ນແຫຼະ ບ່ອນໃດທີ່ວ່າບໍ່ເຄີຍໄປ ຫຼືວ່າໄດ້ໄປ ທີ່ວ່າຍັງບໍ່ທັນໄດ້ຖ່າຍດອກເນາະ ກະຊິຖ່າຍ ຊິບັນທຶກວິດີໂອມາຝາກພີ່ຝາກນ້ອງເບິດທຸກຄົນ ແລະ FC ຜູ້ທີ່ຕິດຕາມ. ຊ່ອງເຮົານີ້ກະເຮັດມາດົນເຕີບແລ້ວ ແຕ່ກະບໍ່ເຕີບໂຕຈັກເທື່ອ. ຂໍຄວາມຮ່ວມໄມ້ຮ່ວມມືນຳຜູ້ທີ່ເຂົ້າມາເບິ່ງແດ່ເດີ ຜູ້ທີ່ຫຼົງທາງເຂົ້າມາເບິ່ງເນາະ ຊ່ອງນ້ອຍໆ ຊ່ວຍກົດຕິດຕາມໃຫ້ແດ່ ຝາກເປັນກຳລັງໃຈແດ່ເນາະ. ກະຊ່ວງນີ້ກະຂາດໆຕິດໆ ຢຸດໆຢ່ອນໆຢູ່ ບໍ່ໄດ້ຄ່ອຍເຮັດ ບໍ່ໄດ້ເຮັດຄລິບບ້ານທ່ານາ. ກໍເປັນບ້ານຄົນຫັ້ນແຫຼະເນາະ ແຕ່ວ່າຍັງເປັນບ້ານນ້ອຍໆຢູ່. ບ່ອນນີ້ທາງເຂົ້າມາເຂື່ອນເນາະ ທາງເຂົ້າມານ້ຳຂອງຫັ້ນແຫຼະ ຕາມທີ່ຖາມເພິ່ນ ອ້າຍໂຊເຟີເພິ່ນຕອບ ເພິ່ນວ່າທາງນີ້ກະສຸດພຽງນີ້ ມັນເຂົ້າມາແຕ່ສະເພາະເຂື່ອນເທົ່ານັ້ນເນາະ ແລ້ວກະມີບ້ານສອງສາມໝູ່ບ້ານຢູ່ນີ້ ບ້ານນ້ອຍໆ ຫັ້ນແຫຼະ. ກະປະມານນີ້. ໂອເຄ ຄລິບນີ້ກະບໍ່ເວົ້າຫຼາຍເນາະ ຂໍຈົບຄລິບໄວ້ພຽງສ່ຳນີ້ກ່ອນ ແລະ ຄລິບໜ້າຈັ່ງໄປເບິ່ງຢູ່ບ່ອນເຂື່ອນເນາະ.